ສະບາຍດີພີ່ນ້ອງ, ຄລິບນີ້ມາຖ່າຍພາບໃນການອອກແຮງງານໜັກ. ກໍມີຄົນເມື່ອຍ ເມື່ອຍຫຼາຍນີ້ ນອນຫຼັບ ທ່ານອນພີ່ນ້ອງເອີຍ ເບິ່ງເອົາ. ໂອ້ ເພິ່ນເຮັດງານໜັກຂະໜາດເມື່ອຍບຸກ. ໂອ້ ເພິ່ນກໍນອນເລີຍພີ່ນ້ອງ ເພິ່ນນອນ. ເມື່ອຍຫຼາຍ ເມື່ອຍຫຼາຍ ເພິ່ນນອນພັກຜ່ອນ ເອົາແຮງ. ທີມງານເຮົາກໍຫຼາຍຢູ່ ປະມານ 20 ປາຍຄົນພີ່ນ້ອງ. ສຳເລັດງານແລ້ວກັບບ້ານ. ກໍມີຜູ້ເມື່ອຍຜູ້ມຶນແດ່ເນາະພີ່ນ້ອງ, ພຸ້ນທາງສະເພີເຮືອ. ຄິວ ໂອ້ ອັນນີ້ສອງຄົນ ອັນນີ້ເດີພີ່ນ້ອງເດີ, ສະເພີຈັກສອງຄົນເລີຍ. ໃຫ້ລຸງສະແດງເປັນຫົວໜ້າບໍ່? ຫົວໜ້າເນາະ ອັນນັ້ນເນາະ. ເສື້ອແດງນີ້ ພີ່ ອັນນີ້ແຫຼະຫົວໜ້າໃຫຍ່ພີ່ນ້ອງ ຜູ້ຄຸມງານ ຜູ້ຄຸມງານ. ລຸກແລ້ວ ລຸກແລ້ວ ລຸກເລີຍ ອົກເມື່ອຍແຮງ ລຸກແລ້ວ. ເພິ່ນເມື່ອຍແຮງພີ່ນ້ອງ ໜັກຂະໜາດ ນອນກອດຊອງຢາຢູ່ນີ້. ເປັນໃດອ້າຍ? ໂອ້ ໂອ້ ເມື່ອຍຫຼາຍເນາະ. ເມົາແລ້ວ ເມົາແລ້ວ ເມົາວະ. ໝົດແນວຍິນແລ້ວບໍ່ນະ? ໝົດແລ້ວ ໝົດແລ້ວ. ໝົດແລ້ວພີ່ນ້ອງ. ພຸ້ນຮ້ອງເພງແລ້ວພີ່ນ້ອງ ຮ້ອງເພງແລ້ວທາງຫົວພຸ້ນ. ພີ່ນ້ອງ ເພງນັກຮ້ອງນັ້ນ. ໂອ້ ພີ່ນ້ອງມານັກຮ້ອງ ຮ້ອງກັນມານັ້ນ. ໂອ້ ເຕັມທີ່ແລ້ວພຸ້ນ. ໂອ້ ຮ້ອງເພງໃສ່ເມຍອີກ ບໍ່ໄດ້. ອໍ ມີແຕ່ຄືກຸບພີ່ນ້ອງ ສ່ວນຫຼາຍ ຜູ້ຍິງຫຼາຍກວ່າ. ໃກ້ຈະຮອດບ້ານແລ້ວ ຍັງອີກປະມານ 3 ກິໂລ 3 ຫຼັກ ຈະເຖິງບ້ານເຮົາພີ່ນ້ອງ. ເຮືອໃຫຍ່ເດີ ລະດັບ 7 ໂຕນຂຶ້ນເມືອພີ່ນ້ອງ. ເຮືອເຫຼັ້ມນີ້ບັນທຸກໄດ້ຢູ່ 40 ປາຍ 50 ຄົນ. ອາຈານເພິ່ນນີ້ເມົາແຮງ ເມົາຄ້າງເດ້ພີ່ນ້ອງ. ໄດ້ຢູ່ໂດດນ້ຳໄດ້ ຄຸກບໍ່ທັນໄດ້ ໄດ້ຢູ່ໂດດນ້ຳຫັ້ນນະ. ໂດດນ້ຳຕາຍອະ ບໍ່ເນາະ. ຄລິບນີ້ປະມານນີ້ພີ່ນ້ອງ ຝາກຕິດຕາມ ກົດໄລ ກົດແຊໃຫ້ແດ່ເດີພີ່ນ້ອງເດີ.